ທຸກຄົນ ລ່າສຸດ ລ່າສຸດຂ້ອຍເຫັນມີຄົນບອກວ່າຢາກຊື້ເຮືອນຂ້ອຍ ເຂົາວ່າເຮືອນຂ້ອຍງາມປານນັ້ນແລ້ວບໍ່ເຈົ້າ? ເຮືອນຂ້ອຍງາມປານນັ້ນແລ້ວບໍ່ ຈົນມີຄົນຢາກຊື້ ເຈົ້າ ເຂົາບອກວ່າຂໍຊື້ເຮືອນຂ້າງຫຼັງເຈົ້າແດ່ວ່າຊັ້ນ. ອັນນັ້ນມັນບໍ່ແມ່ນເຮືອນເດ້ທຸກຄົນເດ້ ມັນເປັນເຮືອນໄທທີ່ສຳລັບເອົາໄວ້ເຮັດກັບຂອງກິນຫັ້ນນະເຈົ້າ. ເວລາຝົນຕົກເຮົາເຮັດໃນພື້ນບໍ່ໄດ້ແມ່ນບໍ່? ເຮົາກໍຕ້ອງຂຶ້ນໄປເຮັດຢູ່ເທິງນັ້ນ. ມັນເປັນຂີ້ເຕົາໄຟ ມັນເປັນເຮືອນຂີ້ເຕົາໄຟ ມັນບໍ່ແມ່ນເຮືອນແບບເຂົານອນກັນນະ. ຊິຂຶ້ນ ມັນຮົກດາຍເຈົ້າເອີຍ. ເປັນອະໄລ ມັນເປັນເຮືອນຈັ່ງຊັ້ນນະເຈົ້າ. ຊິຊື້ອີ່ຫຼີບໍ່ນີ້? ຊິຊື້ອີ່ຫຼີບໍ່? ຊິເຈົ້າຊິຊື້ອີ່ຫຼີບໍ່? ຊິຖາມແມ່ໃຫ້ ຄັນຊິຊື້ອີ່ຫຼີນີ້. ຊິຖາມອີ່ແມ່ໃຫ້ວ່າຊັ້ນ ເຈົ້າຊິຊື້ນີ້. ຖາມວ່າ ແມ່ເອີຍ ເຈົ້າຂາຍບໍ່ເຮືອນໄທເຈົ້ານະ ວ່າຊັ້ນ. ມັນບໍ່ໄດ້ເປັນເຮືອນນອນເດ້ ມັນເປັນຂີ້ເຕົາໄຟຊື່ໆນະເຈົ້າ. ຄືບໍ່ຊື້ແດ່ຂ້ອຍນີ້ ຄືບໍ່ຊື້ຂ້ອຍນຳແມ່ຂ້ອຍແດ່? ຄ່າດອງກໍບໍ່ແພງດອກເດີ. ຖາມມາເດີ ໃຜຊິຊື້ ເມັ້ນມາເດີ ໃຜຊິຊື້ນະ. ຈັກໄດ້.